ເອົາ ຕອນນີ້ທາງພໍ່ແມ່ຄູບາອາຈານ ແລະ ສາມະເນນກຳລັງພັບຊອງບຸນກະຖິນສາມັກຄີເນາະ ໄປທອດຢູ່ວັດສະຫວ່າງ ວັດສະຫວ່າງໂພນສີ ສີສົມພອນ ບ້ານນາ ວັນນະຜາສຸກ ຫຼັກ 31 ເນາະ. ມື້ວັນທີ 1 ເປັນມື້ຫ້າງຫາກະກຽມ ມື້ວັນທີ 2 ເປັນມື້ແຫ່ກະຖິນໄປວັດຫຼັກ 31. ຖ້າວ່າຍາດໂຍມຜູ້ໃດຢູ່ແຖວບໍລິເວນນີ້ ເຂດເມືອງໄຊທານີ ກະຢ່າລືມມາໄດ້ເດີ ມາຮ່ວມບຸນກະຖິນນຳກັນ. ກະບຸນກະຖິນໃກ້ຊິເບິດເຂດແລ້ວເດ້ເນາະ. ກະແມ່ນສາມະເນນເຮັດນຳກັນຢູ່ນີ້ ມີສາມະເນນກຳລັງພັບເຈ້ຍ ຄ່າບຸນເຂົ້າກະຖິນເດີ ນີ້ ຄ່າບຸນກະຖິນ ນີ້ ວັນທີ 1 ທີ 2 ເພື່ອໄປສົມທົບທຶນສ້າງສິມ ສ້າງສິມສີມາເນາະ ຖືວ່າໄປຕັດຫຼັງຄາສິມ ເພາະວ່າຍັງບໍ່ທັນແລ້ວ ເພິ່ນປະມາຫຼາຍປີລະ ຢ້ານເຫຼັກມັນໂດກ ຢ້ານເຫຼັກກິນ ໝ້ຽງກິນເຫຼັກ ກຳລັງເຮັດຢູ່ນີ້. ຊອງບຸນກະຖິນກະປະມານ 1,500 ຊອງ ມີຈັນກຳແດ່ນຳພາເຮັດເນາະ ມີຈັນນ້ອຍ ວ່າຫົກອົງ ເຮັດນຳກັນຢູ່ນີ້ລະ. ສັນເຂົ້າແລ້ວເອົາແຕ່ສວຍພຸ້ນລະ ຈັນນ້ອຍນັ່ງເຫງົາຕອກຊອກ ບໍ່ໄດ້ນອນ ແລ້ວບໍ່ໄດ້ນອນ. ເອົາບຸນເຂົ້າກຸສົນເດີຍາດໂຍມເນາະ. ຂໍເຊີນຈະເລີນພອນຍາດໂຍມ ຜູ້ໃດຢູ່ໃກ້ ກະຄັນບໍ່ຄາວຽກກະມາໄດ້ເນາະ ເສຍເວລາອັນແປັບໜຶ່ງມາກະໄດ້ ຈັກຊົ່ວໂມງໜຶ່ງນີ້ມາແຫ່ນຳເພິ່ນ. ວັດໂພທິສົມພອນເນາະ ບ້ານບົວເຫຼັກ ຫຼັກ 36 ເປັນເຈົ້າພາບເນາະ. ຄືທີ່ຜ່ານມານີ້ກະວັດໂພທິສົມພອນນີ້ກະຮັບແລ້ວກະຖິນ ຮັບແລ້ວ ບັດນີ້ເປັນເຈົ້າພາບໄປທອດ ເພື່ອໄປສ້າງສາສິມ ພັດທະນາສິມໃຫ້ມັນແລ້ວເນາະ. ກະຍາດໂຍມຜູ້ໃດຢາກຮ່ວມບຸນຮ່ວມກຸສົນກະ ກໍຂໍເຊີນຈະເລີນພອນໄດ້ເດີ. ນີ້ກະ